ຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 15 ກໍລະກົດ 2026. ຄວາມກົດດັນອາກາດຕ່ຳຂອງອາກາດຮ້ອນ ຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງປານກາງ, ສົມທົບກັບກະແສລົມຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຢູ່ທົ່ວໄປໃນແຕ່ລະພາກ ແລະ ຈະມີຝົນຕົກໃນລະດັບປານກາງຫາຕົກໜັກຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ. ດັ່ງນັ້ນຈຶ່ງຂໍແຈ້ງເຕືອນເຖິງບັນດາພໍ່ແມ່ປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະມັດລະວັງຕໍ່ສະພາບຝົນຕົກຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ມີນ້ຳຖ້ວມ, ດິນເຈື່ອນ, ນ້ຳຖ້ວມອັ່ງໃນຕົວເມືອງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ອຸນຫະພູມ 17 ຫາ 29 ອົງສາ, ມີເຝື່ອປົກຫຸ້ມໜາແໜ້ນ. ແຂວງຫົວພັນ, ອຸນຫະພູມ 21 ຫາ 28 ອົງສາ, ມີເຝື່ອປົກຫຸ້ມໜາແໜ້ນ. ແຂວງຊຽງຂວາງ, ອຸນຫະພູມ 20 ຫາ 28 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນກວມ 40 ສ່ວນຮ້ອຍຂອງພາກ. ແຂວງອຸດົມໄຊ, ອຸນຫະພູມ 20 ຫາ 28 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນກວມ 40 ສ່ວນຮ້ອຍຂອງພາກ. ແຂວງບໍ່ແກ້ວ, ອຸນຫະພູມ 24 ຫາ 31 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນກວມ 40 ສ່ວນຮ້ອຍຂອງພາກ. ແຂວງຫຼວງນ້ຳທາ, ອຸນຫະພູມ 21 ຫາ 30 ອົງສາ, ມີເຝື່ອປົກຫຸ້ມໜາແໜ້ນ. ແຂວງຫຼວງພະບາງ, ອຸນຫະພູມ 24 ຫາ 32 ອົງສາ, ມີເຝື່ອປົກຫຸ້ມໜາແໜ້ນ. ແຂວງໄຊຍະບູລີ, ອຸນຫະພູມ 25 ຫາ 34 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນກວມ 40 ສ່ວນຮ້ອຍຂອງພາກ. ນະຄອນຫຼວງວຽງຈັນ, ອຸນຫະພູມ 23 ຫາ 31 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 60 ສ່ວນຮ້ອຍຂອງພາກ. ພາກກາງ, ແຂວງໄຊສົມບູນ, ອຸນຫະພູມ 21 ຫາ 28 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 60 ສ່ວນຮ້ອຍຂອງພາກ. ແຂວງວຽງຈັນ, ອຸນຫະພູມ 24 ຫາ 32 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 60 ສ່ວນຮ້ອຍຂອງພາກ. ແຂວງບໍລິຄຳໄຊ, ອຸນຫະພູມ 21 ຫາ 27 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 60 ສ່ວນຮ້ອຍຂອງພາກ. ແຂວງຄຳມ່ວນ, ອຸນຫະພູມ 21 ຫາ 26 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 60 ສ່ວນຮ້ອຍຂອງພາກ. ແຂວງສະຫວັນນະເຂດ, ອຸນຫະພູມ 25 ຫາ 29 ອົງສາ, ມີເຝື່ອປົກຫຸ້ມໜາແໜ້ນ. ພາກໃຕ້, ແຂວງຈຳປາສັກ, ອຸນຫະພູມ 14 ຫາ 30 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ. ແຂວງສາລະວັນ, ອຸນຫະພູມ 24 ຫາ 29 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 50 ສ່ວນຮ້ອຍຂອງພາກ. ແຂວງເຊກອງ, ອຸນຫະພູມ 21 ຫາ 30 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຫຸ້ມຂອງຝົນກວມ 50 ສ່ວນຮ້ອຍຂອງພາກ. ແຂວງອັດຕະປື, ອຸນຫະພູມ 23 ຫາ 30 ອົງສາ, ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຫຸ້ມຂອງຝົນກວມ 50 ສ່ວນຮ້ອຍຂອງພາກ.